ອ້າຍມາຊື່ໆ ບໍ່ມີຫຍັງ ແຕ່ມາຕ້ອນໝາກມ່ວງ. ໂດຍ ຂອບໃຈຫຼາຍໆ ບ່າວຕູນ. ໂດຍ ຖືເບິ່ງ ຊິຖ່າຍຮູບນີ້. ໂດຍ ເອົາ ຖ່າຍຮູບເລີຍ. ໄດ້ແລ້ວ ຄັນໄດ້ແຕະແລ້ວ ໄດ້ແລ້ວ ໂອເຄເນາະ. ພີ່ນ້ອງເນາະ ສາມມັນຊິເຊົາ ສາມມັນຊິເອື້ອນ ຝົນຕົກນີ້ກໍໄດ້ເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເນາະ. ໂອ້ຍ ສາມມັນຊິເຊົາ ພີ່ນ້ອງ ຝົນຕົກນີ້ກໍໄດ້ ຈົນບ່າຍໂມງ ພີ່ນ້ອງ. ຕອນນີ້ກໍ 1 ໂມງ 1 ໂມງ 10 ປາຍ 18 ນາທີ 1 ໂມງປາຍເນາະ. ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍມາມື້ກີ້ນີ້ກໍຝົນຕົກ ຍັງບໍ່ທັນໄດ້ເອົາໃຫ້ຊ່າງ ແລ້ວກໍ ຫຼືວ່າໃຫ້ນ້ອງສາລີ ກໍຄືບ່າວຕູນໄດ້ເກັບໝາກມ່ວງ ພີ່ນ້ອງເນາະ. ກໍບ່າວຕູນກໍບໍ່ມີເງິນມີຄຳດອກຊິຊື້ແຕ່ຕະຫຼອກແຕ່ຕະຫຼາດເນາະ. ກໍມີແຕ່ວ່າຊິເອົາໝາກມ່ວງນີ້ ໝາກມ່ວງທີ່ບ່າວຕູນໄປເກັບມື້ເຊົ້ານີ້ນຳ ໝາກມ່ວງແມ່ ຫຼືວ່າໝາກມ່ວງອ້າຍນັ້ນແຫຼະ ໄປເກັບເອົາຢູ່ນຳກົກເລີຍ ແລ້ວກໍວ່າຊິໃຫ້ທາງນ້ອງສາລີ ເພື່ອວ່າທາງອ້າຍຊ່າງເຮົາເພິ່ນກໍຢາກກິນໝາກມ່ວງແດ່ ແກ້ເມື່ອຍ ພີ່ນ້ອງເນາະ. ໂອເຄ ໄປຫານ້ອງສາລີ ແລ້ວກໍທາງທີມງານຊ່າງເລີຍເນາະ. ກໍວ່າຊິວ່າເອົາໃຫ້ມື້ກີ້ມື້ເຊົ້ານີ້ແຫຼະ ແຕ່ວ່າຝົນຕົກກໍເລີຍຟ້າວແລ່ນໄປກະຕູບເພິ່ນ ພີ່ນ້ອງເນາະ. ນີ້ໝາກມ່ວງກໍຖົງໜຶ່ງ ພີ່ນ້ອງເອີຍເນາະ. ກໍຊິໄປຫານ້ອງສາລີ. ມັນມືດເລີຍພີ່ນ້ອງ ຝົນຕົກໜັກອີ່ຫຼີ ຟ້າຮ້ອງອີກ. ພຸ້ນ ນ້ອງສາລີ ນ້ອງສາລີກໍຊ່ອຍແມ່ຂຸດຮ່ອງຢູ່. ສຳບາຍດີ ສຳບາຍດີ. ໂດຍ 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 ໂດຍ. ເຮັດຫຍັງ? ໄປຫ້ອງນ້ຳ. ເອົາ ສະບາຍດີນ້ອງສາລີ. ໂດຍ ສະບາຍດີ. ແປັບ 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 ໃສ່ໄມກ່ອນ ຈຶ່ງໄດ້ຍິນ. ເອົາ ສະບາຍດີເດີ. ໂດຍ ສະບາຍດີບ່າວອາຕູນ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ຈັ່ງໃດ ໄຄແນ່ແລ້ວບໍ່? ໄຄແນ່ ໄຄແນ່ແລ້ວເນາະ. ໂດຍ ມື້ວານນີ້ອ້າຍກໍບໍ່ໄດ້ມາຫາ ມາຢູ່ ແຕ່ຖາມທາງພໍ່ເຖົ້າ ພໍ່ເຖົ້າວ່ານ້ອງສາລີຍັງບໍ່ສະບາຍເທື່ອ ອ້າຍກໍເລີຍບໍ່ຢາກລົບກວນນ້ອງ. ໂດຍ ກະອ້າຍມາຊື່ໆ ບໍ່ມີຫຍັງ ແຕ່ມາຕ້ອນໝາກມ່ວງ. ໂດຍ ຂອບໃຈຫຼາຍໆ ບ່າວຕູນ. ໂດຍ ຖືເບິ່ງ ຊິຖ່າຍຮູບນີ້. ໂອເຄ ມີແຕ່ວ່າແບ່ງກັນກັບຊ່າງເດີ ເຮັດໃຫ້ຊ່າງກິນກໍໄດ້. ໂດຍ ໄປຕຳແຈ່ວ ຊ່າງເພິ່ນເຮັດເມື່ອຍໆ ຄືຕອນແລງນີ້ຝົນບໍ່ຕົກ ມັນຮ້ອນ ຮ້ອນແລ້ວຢາກກິນໝາກມ່ວງບັດນີ້ເດ້. ໂດຍ ກໍແບ່ງໃຫ້ເພິ່ນກິນ. ໂດຍ ມ້ຽນນີ້ກ່ອນເດີ ບ່າວຕູນ. ມ້ຽນຫຍັງ? ມານີ້. ໂອເຄ ເອົາ ມ້ຽນ ມ້ຽນ. ເຮັດວຽກຊ່ອຍແມ່ກ່ອນ. ໂດຍ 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 ໂດຍ. ພີ່ນ້ອງເອີຍເນາະ ເບິດເທົ່າໃດມື້ຄືນນີ້? 500,000. 500,000. ຊື້ຫຍັງແດ່? ຊື້ເບຍ. ອໍ ເນາະ ຄົນກໍມາຫຼາຍຢູ່ບໍ່? ບໍ່ຫຼາຍປານໃດ. ບໍ່ຫຼາຍເນາະ. ຫຼາຍກໍເຮົາກໍເສຍຫຼາຍ. ແຕ່ກໍດີກວ່າເພິ່ນບໍ່ມາເນາະ ມາອົບອຸ່ນເຮືອນຊານ. ອັນນີ້ກໍຄືປະເພນີ ຫຼືວ່າວັດທະນະທຳທາງບ້ານເຮົາເນາະ. ໂດຍ ມາຊິຊ່ອຍແມ່. ເອົາ ໃຫ້ນ້ອງສາລີເຮັດກ່ອນ ດຽວຈັກໜ້ອຍບ່າວຕູນຊິເຮັດຊ່ອຍ ເອົາເນາະ. ສອດແຈ້ງບໍ່ມື້ຄືນນີ້? ຂ້ອຍບໍ່ໄດ້ຫຼິ້ນ. ບໍ່ໄດ້ຫຼິ້ນ? ໂດຍ ຂ້ອຍນອນ. ບໍ່ໄດ້ມານີ້ບໍ່? ມາແຕ່ວ່າ ປະມານ 9 ໂມງ. ເພິ່ນບໍ່ໄດ້ມາເບິ່ງແຂກຄົນ ເພິ່ນມາອົບອຸ່ນເຮືອນບໍ່? ກະມາ ແຕ່ວ່າບັດເຂົາກິນ ເຂົາຟ້ອນ ເຂົາບໍ່ໄດ້ຟ້ອນ. ບໍ່ໄດ້ຟ້ອນບໍ່? ໂດຍ. ນີ້ແດດກໍເລີ່ມອອກແລ້ວ ອາກາດກໍເລີ່ມແບບຢາກອົບອຸ່ນແລ້ວບັດນີ້. ອ້າຍກໍມາແຕ່ເຊົ້າແລ້ວເດ້ ແຕ່ວ່າຝົນຕົກ. ຖ່າຍເບິ່ງກັນເນາະ ນ້ອງສາລີເພິ່ນເຮັດວຽກເນາະ. ທີ່ຈິງນີ້ດິນນ້ອງສາລີນີ້ພຽງນີ້ເດີພີ່ນ້ອງເນາະ ນີ້ພຽງເສົານີ້ແຫຼະ ຊື້ໄປພຸ້ນພີ່ນ້ອງ ພຸ້ນ ມັນຖືກຕໍໄມ້ອັນນີ້ ມັນຖືກລຸ່ມດອກ ບໍ່ແມ່ນຖືກກາງຖືກເທິງ ບໍ່ແມ່ນດອກ ຖືກລຸ່ມນີ້ແຫຼະ ສ່ຳຫ້ານັ້ນແຫຼະ ໄປພຸ້ນ. ອັນນີ້ກໍຢາກຄົດແດ່ໜ້ອຍໜຶ່ງແຫຼະຫັ້ນ ມັນຢາກຖືກດິນເຂົາແລ້ວຫັ້ນ ດິນເຂົາເຈົ້າແຫຼະທາງນີ້ໜ້ອຍໜຶ່ງ. ແຕ່ຈິງກໍຊື້ນີ້ໄປກົກໄມ້ຫັ້ນແຫຼະ ກົກຊື້ເພິ່ນເລີຍ ຕົວສີຂາວຫັ້ນ. ເນາະ ເນາະ ພີ່ນ້ອງເອີຍ ກະທາງນ້ອງສາລີ ກະມີທາງພໍ່ ທາງພໍ່ຢູ່ຝັ່ງໄທ ເພິ່ນກະເອີ້ນວ່າຜູ້ລ້ຽງເດັກກຳພ້ານີ້ແຫຼະ ແຕ່ວ່າເພິ່ນເປັນພະຍາດກ່ຽວກັບຫົວໃຈນີ້ແຫຼະ ເພິ່ນວ່າເພິ່ນສົ່ງໃຫ້ທາງບ່າວຕູນເບິ່ງເນາະ. ເພິ່ນກະເຄີຍຝາກ ຜູ້ທີ່ຝາກຫັ້ນນະ ຜູ້ທີ່ຝາກເງິນໃຫ້ບ່າວຕູນໄປຊື້ເຂົ້າມື້ນັ້ນ ຢາກໃຫ້ນ້ອງສາລີຂອບອົກຂອບໃຈເພິ່ນ ເພາະວ່າມື້ນັ້ນນີ້ນ້ອງສາລີບໍ່ໄດ້ຢູ່ ນ້ອງສາລີໄປເກັບຜັກກູດບໍ່ມື້ນັ້ນ? ໂດຍ. ມື້ນັ້ນເນາະ ມີແຕ່ວ່າຢາກໃຫ້ນ້ອງສາລີຂອບອົກຂອບໃຈ ຂອບອົກຂອບໃຈເພິ່ນ. ເອົາ ນ້ອງສາລີ ຂອບອົກຂອບໃຈເພິ່ນແດ່ ນັ່ງກໍໄດ້. ໂດຍ. ໂດຍ ກໍຂໍຂອບໃຈທ່ານພໍ່ເດີ ທີ່ສົ່ງເງິນໃຫ້ບ່າວຕູນຊື້ເຂົ້າກິນ ກໍຂໍຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນສົມກາດປາດຖະໜາ ຫຼືວ່າໄປໃສມາໃສ ກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີເດີພໍ່ເດີ ສາທຸ. ໂດຍ. ໂດຍ ຄັນບໍ່ມີພໍ່ໂອນເງິນໃຫ້ບ່າວຕູນຊື້ເຂົ້າ ນ້ອງກໍບໍ່ໄດ້ກິນເຂົ້າ ກໍຂໍຂອບໃຈຫຼາຍໆເດີ. ມື້ນັ້ນບໍ່? ໂດຍ. ໂອ້ ມື້ນັ້ນເບິດແຫຼະເຂົ້າ. ມື້ນັ້ນເບິດແລ້ວບໍ່? ໂດຍ. ສະແດງວ່າຄັນບ່າວຕູນບໍ່ໄດ້ຊື້ມື້ນັ້ນ ສະແດງວ່າບໍ່ມີເຂົ້າກິນເລີຍ. ໂດຍ. ເນາະ ແລ້ວເຂົ້າທີ່ບ່າວຕູນຊື້ຍັງຢູ່ບໍ່? ຍັງຢູ່ ພໍກິນ. ຍັງເນາະ. ໂດຍ. ຍັງຫຼາຍບໍ່? ວ່າຫຼາຍກໍບໍ່ຫຼາຍ. ຍັງປະມານເທົ່າໃດ? ຍັງສອກ ໄດ້ບໍ່ສ່ຳສອກໜຶ່ງນີ້? ໄດ້ບໍ່ສ່ຳເຄິ່ງໜຶ່ງ? ກາຍເຄິ່ງແລ້ວບໍ່? ກາຍເຄິ່ງແລ້ວ. ຄັນກາຍເຄິ່ງສະແດງວ່າຊິເບິດແລ້ວໄດ໋ເຂົ້າຫັ້ນ. ບ່າວຕູນກໍບໍ່ມີຄືກັນນະ ພີ່ນ້ອງເນາະ. ກໍອີ່ຕົນສົງສານນ້ອງ ແຕ່ບໍ່ຮູ້ຊິເຮັດຈັ່ງໃດ ພີ່ນ້ອງເນາະ. ເອົາ ເຮັດວຽກກ່ອນ ດຽວບ່າວຕູນມີລາງວັນໃຫ້. ໂດຍ. ເຮັດວຽກ. ເບິ່ງ ບ່າວຕູນຊິຊ່ອຍ ເອົາ ຈັບກ້ອງ ຊິຊ່ອຍຂຸດເບິ່ງພຸ້ນເນາະ. ໂດຍ. ໄປ. ມັນຫຼຸບແລ້ວ. ນ້ຳມັນບໍ່ລົງ ພີ່ນ້ອງເນາະ ເພາະອັນນີ້ກະນ້ຳມັນໄຫຼມາແຕ່ເທິງ ຂີ້ດິນມັນກະຖົມໃສ່ນີ້ເລີຍ. ເອົ້າ. ສຳລັບວັນນີ້ເນຍ ບ່າວຕູນຄິດວ່າຄືຊິຍາກໆແດ່ແຫຼະພີ່ນ້ອງ. ຄັນເປັນຈັ່ງຊີ້ຕະຫຼອດນະ ເຮົາກໍບໍ່ໄຫວພີ່ນ້ອງເນາະ. ເພາະວ່າເວລາຝົນຕົກມັນກະ ຂີ້ດິນມັນກະໄຫຼມາແຕ່ເທິງ ມັນຖົມເລີຍ. ແມ່ນ. ຖ້າວິທີແກ້ບັນຫາຄືປູນ ເທພື້ນ ອັນນີ້ກໍເທ ເທ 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 ມັນກໍໄຫຼມາທາງນີ້ເນາະ ພີ່ນ້ອງເອີຍ. ຄັນເປັນຈັ່ງຊີ້ນີ້ ຄິດວ່າເຮົາຊິຂຸດສ່ຳໃດມັນກໍບໍ່ຢູ່ດອກ ນີ້ມັນບໍ່ຢູ່. ຂຸດມັນກໍເມື່ອຍຂຸດ ຂຸດມື້ນີ້ ມື້ອື່ນຝົນຕົກ ມັນກໍຄືເກົ່າ ພີ່ນ້ອງ ບໍ່ຂຸດ. ຕູນຄິດອອກແລ້ວນີ້. ໂດຍ. ຂຸດມັນກໍຄືເກົ່າ ພີ່ນ້ອງເນາະ. ດີໃຈບໍ່ໄດ້ເຮືອນ? ດີໃຈ. ດີໃຈແຮງບໍ່? ແຮງ. ແຮງສ່ຳໃດ? ສ່ຳໂລກ. ສ່ຳໂລກ. ແຕ່ວ່າໃຫຍ່ເຮືອນນ້ອງສາລີ ສາມຫ້ອງ ສາມຫ້ອງນອນ ພີ່ນ້ອງເນາະ. ມີຫ້ອງນອນຂອງພໍ່ເຖົ້າແມ່ເຖົ້າ ຫ້ອງນອນນ້ອງສາລີກັບນ້ອງສາວ ຊື່ຈະໄດ້ລະ ນາງນ້ອຍ. ໂດຍ. ແລ້ວກໍຫ້ອງນອນນ້ອງໆອີກ ຫ້ອງນອນນ້ອງໆ ນອນກັບແມ່ ພີ່ນ້ອງເນາະ. ຊິບໍ່ໄດ້ແລ້ວ ອັນນີ້ ຄັນຊິຂຸດນີ້ບໍ່ໄດ້ແລ້ວພີ່ນ້ອງ. ກໍມີແຕ່ວ່າໃຫ້ນ້ອງສາລີໄປເຮັດແຈ່ວ ແຈ່ວຈ້ຳໝາກມ່ວງ ໂອເຄບໍ່? ໄປ. ໂດຍ. ໄປເຮັດແຈ່ວຈ້ຳໝາກມ່ວງໃຫ້ທາງອ້າຍຊ່າງເຮົາກິນ. ໄປ. ໄດ້ບໍ່ແຈ່ວ? ຊິເຮັດແຈ່ວ. ມີບໍ່? ບໍ່ມີ ບໍ່ມີເຜັດແຫ້ງບໍ່? ບໍ່. ເອີ ເຜັດອັນນັ້ນກໍມັນບໍ່ແຊບແລ້ວ ເຜັດດິບ ເຜັດດິບ. ຊິເຮັດແຈ່ວໃຫ້ທາງອ້າຍຊ່າງເຮົາກິນ ທີມງານນີ້ແຫຼະ ບໍ່ໄດ້ຢາກກິນ ກິນໝາກມ່ວງ. ບ່າວຕູນກໍບໍ່ມີຫຍັງ. ໂດຍ. ບໍ່ມີຫຍັງໃຫ້ເດີ ນ້ອງສາລີເດີ. ໂດຍ. ແຕ່ໝາກມ່ວງນັ້ນແຫຼະ ຊື້ມາໃຫ້ ບໍ່ແມ່ນຊື້ ເກັບໝາກມ່ວງຂອງບ່າວຕູນເອງ ມັນມີຫຼາຍຢູ່. ຄັນນ້ອງສາລີວ່າງ ໄປທາງບ້ານອ້າຍກະແວ່ໄປຫຼິ້ນເຮືອນ ໄປເກັບໝາກມ່ວງ ເຫັນບໍ່? ໂດຍ. ຄັນໄດ້ໄປກະ ຈັກຢູ່ຕິເຮືອນອ້າຍ? ບໍ່. ບໍ່ຈັກ? ບໍ່. ເຄີຍໄປບໍ່ບ້ານອ້າຍ? ເຄີຍໄປ ແຕ່ວ່າບໍ່ຮູ້. ໄປທາງໃດ? ກະຫຼາຍທາງ ແຕ່ວ່າບໍ່ຮູ້ຈຸດໃດ. ເຮືອນອ້າຍກະທາງເຂົ້າ ສົມມຸດວ່າທາງໂຮງຮຽນເນາະ. ໂດຍ. ເຂົ້າມາຊື່ເລີຍ ກາຍມາປະມານສາມສີ່ຫ້າຫຼັງເຮືອນນັ້ນແຫຼະ ເຂົ້າມາປຸບຮອດບ້ານ ມີສີ່ຫຼັງເຮືອນ ຮອດເຮືອນອ້າຍ. ເຮືອນນ້ອຍໆດອກ ອີ່ຫຼີ ເຮືອນກະຕ໊ອບຄືກັນ. FC ບອກໃຫ້ຖ່າຍ ບ່າວຕູນຍັງບໍ່ກ້າຖ່າຍ ເຮືອນຂີ້ຮ້າຍ. ໂດຍ. ເອີ ມາເສີມມາເຮັດແຈ່ວ ບໍ່ມີຊ້ຳເນາະ. ໂດຍ. ບໍ່ມີໝາກເຜັດ. ໝາກເຜັດເບິດລະ. ໝາກເຜັດເບິດບໍ່? ໂດຍ. ໝາກເຜັດເບິດພີ່ນ້ອງ. ທາງອ້າຍຊ່າງເຮົາຊິໄດ້ກິນຢູ່ບໍ່ ໝາກມ່ວງ ໝາກເຜັດເບິດພີ່ນ້ອງເອີຍເນາະ. ກະ ມີແຕ່ບ່າວຕູນກໍຊິເອົາເງິນໃຫ້ພີ່ນ້ອງເອີຍ. ທາງພໍ່ເພິ່ນກໍເພິ່ນສົ່ງມາ ແຕ່ວ່າບ່າວຕູນຮ້ອງເພິ່ນແນ່ລຸງ ລຸງ ເພິ່ນຮ້ອງບ່າວຕູນຫຼານ. ຄັນຊັ້ນນີ້ນ້ອງສາລີກໍເອີ້ນເພິ່ນລຸງຄືກັນເດີ ເພາະວ່າອ້າຍກໍເອີ້ນນ້ອງເປັນນ້ອງ ເອີ້ນລຸງເດີ. ລຸງເພິ່ນ ແຕ່ວ່າເພິ່ນບໍ່ໄດ້ບອກ ເພິ່ນບໍ່ໄດ້ເອີ່ຍຊື່ສຽງຮຽງນາມ ມີແຕ່ວ່າຜູ້ໃຫຍ່ໃຈດີ ຫຼືວ່າຈະເອີ້ນລຸງກໍໄດ້. ທາງລຸງເພິ່ນກໍ ເພິ່ນຝາກມາຫຼາຍເທື່ອແລ້ວເດ້. ເພິ່ນຝາກເດ້ເຂົ້າກິນ ສຳລັບເຂົ້າທີ່ບ່າວຕູນໄປໃຫ້ນີ້ກໍແມ່ນຂອງເພິ່ນແຫຼະ. ໂດຍ. ແລ້ວກໍເງິນເທົ່າໃດ? ໃຫ້ພວກແມ່ ແມ່ອາມຽນ. ໃຫ້ແມ່ອາມຽນ. ໂດຍ. ແມ່ໄດ້ບອກວ່າຈຳນວນເທົ່າໃດ? ກະ 500,000 500,000 ປາຍບໍ? ຄິດດີໆເບິ່ງ. ຂ້ອຍລືມ. ລືມລະ. ໂດຍ. ເອົາໄວ້ທາງຜູ້ໃຫຍ່. ໃຫ້ແມ່ມ້ຽນເນາະ. ໂດຍ. ດີຄືກັນ ໃຫ້ແມ່ມ້ຽນ ເຜື່ອວ່າມີຫຍັງໃຫ້ແມ່ໄດ້ຊື້ໄດ້ຈ່າຍພາຍໃນຄອບຄົວ. ນັ້ນກໍແມ່ນຂອງເພິ່ນຄືກັນ ເພິ່ນໂອນມາໃຫ້. ບໍ່ວ່າແຕ່ເພິ່ນ ຄືເພິ່ນກໍເອີ້ນຊຸດນີ້ ແຕ່ວ່າບ່າວຕູນໄປໂຮງໝໍຄືກັນ ພີ່ເຂີຍບໍ່ສະບາຍ ກໍເລີຍວ່າອ້າຍເຂີຍນັ້ນແຫຼະ. ໂດຍ. ບໍ່ສະບາຍ ບ່າວຕູນກໍເລີຍໄປ ກໍເລີຍໄດ້ໄປເຝົ້າພີ່ເຂີຍຢູ່ໂຮງໝໍ ແຕ່ເພິ່ນກໍໂອນ. ແຕ່ບ່າວຕູນກໍວ່າ ບ່າວຕູນຍັງຢູ່ແຂວງເດີ ແບບຍັງແບບບໍ່ທັນໄດ້ເມືອ ຍັງທັນໄດ້ເມືອບ້ານຫັ້ນນະເນາະ ກໍເລີຍບໍ່ໄດ້ຫານ້ອງສາລີ. ພໍດີມາວານນີ້ ນ້ອງສາລີພັດວ່າຍັງບໍ່ສະບາຍ ເພິ່ນວ່າ ທາງພໍ່ເຖົ້າ. ບ່າວຕູນກໍເລີຍບໍ່ຢາກລົບກວນ ບໍ່ຢາກລົບກວນນ້ອງສາລີ ກໍເລີຍບໍ່ໄດ້ໄປຫານ້ອງສາລີ ມີແຕ່ມາອັບເດດເບິ່ງເຮືອນນະ. ໂອເຄ ມີແຕ່ວ່າກໍຊິເອົາເງິນໃຫ້ເລີຍທາງນ້ອງສາລີ ພີ່ນ້ອງເອີຍເນາະ. ກໍເພິ່ນໂອນໃຫ້ກໍສອງເທື່ອ ເທື່ອລະ 550 ບາດ ແຕ່ວ່າຖືກຕັດອັນພາສີ 50 ບາດ ກໍຍັງເຫຼືອຢູ່ 500. ແຕ່ວ່າສອງເທື່ອເພິ່ນໂອນເທື່ອລະ 550 ບາດຫັ້ນ ມັນກໍຖືກຢູ່ 1,100 ບາດ. ພໍໄດ້ຕັດແລ້ວ 100 ບາດ ຍັງເຫຼືອຢູ່ 1,000 ບາດ. ແຕ່ວ່າເພິ່ນວ່າໃຫ້ແບ່ງກັນຄົນລະເຄິ່ງກັບນ້ອງສາລີ ເພິ່ນວ່າໃຫ້ແບ່ງກັນເດີ ເພິ່ນວ່າເນາະ. ບ່າວຕູນກໍຊິແບ່ງເນາະ. ອ່ະ ແມ່ແຈ້ວ ເຮັດຫຍັງ ມາຈັບກ້ອງໃຫ້ແດ່ຈັກໜ້ອຍໜຶ່ງ. ນີ້ກໍໃຫ້ແມ່ແຈ້ວຈັບກ້ອງ. ຢູ່ຫັ້ນແຫຼະ. ສະບາຍດີເດີພີ່ນ້ອງເອີຍ ເຫັນບໍ່? ເນາະ ກະໄດ້ຢູ່ ຄິດວ່າໄມຊິບໍ່ໄດ້ເນາະ ມັນມີບັນຫາຕະຫຼອດ. ບ່າວຕູນຖ່າຍບາງເທື່ອໄມບໍ່ໄດ້ ມາຮອດເຮືອນມາຊິລົງຄລິບ ອ້າວ ບໍ່ມີສຽງເນາະ. ຄືເບິ່ງໜ້າເສົ້າໆແທ້. ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງເນາະ. ໂດຍ. ໂອເຄ ບ່າວຕູນກໍຊິເອົາເງິນໃຫ້ ເງິນຂອງຜູ້ໃຫຍ່ໃຈດີ ຂອງລຸງນັ້ນແຫຼະ ບ່າວຕູນກໍເອີ້ນລຸງ. ໂດຍ. ແຕ່ວ່າເພິ່ນບໍ່ສະບາຍ ຂະໜາດເພິ່ນບໍ່ສະບາຍ ເພິ່ນຍັງຢາກຊ່ອຍນ້ອງສາລີ ເພິ່ນວ່າເນາະ. ໂດຍ. ອັນນີ້ກໍຕ້ອງບອກຂອບໃຈທາງລຸງເພິ່ນ. ໂດຍ. ແຕ່ວ່າເພິ່ນບໍ່ໃຫ້ເອີ່ຍນາມ ເພິ່ນວ່າເນາະ. ເພິ່ນກໍຝາກມາແຕ່ດົນແລ້ວ ຕອນບ່າວຕູນຍັງຢູ່ໂຮງໝໍ ເພິ່ນວ່າເອີຍ ເພິ່ນຝາກມາສອງເທື່ອ ແຕ່ວ່າເພິ່ນວ່າ ເພິ່ນວ່າໃຫ້ແບ່ງກັນ ນ້ອງສາລີເຄິ່ງ ບ່າວຕູນເຄິ່ງ ເພິ່ນວ່າ. ກໍມັນກໍຫຼາຍແລ້ວ ສຳລັບບ່າວຕູນມັນຫຼາຍແລ້ວເນາະ ຈຳນວນ 1,000 ບາດ 1,100 ບາດ ແຕ່ວ່າຖືກຕັດແລ້ວ ຍັງເຫຼືອຢູ່ 1,000 ບາດເນາະ. ແຕ່ວ່າຖາມໃຫ້ບ່າວອານົງເມື່ອກີ້ນີ້ ມັນຖືກເທົ່າໃດ? 500 ແຕ່ບ່າວອານົງວ່າ 300,000 ເພາະວ່າເອົາ ບ່າວຕູນມາແຕ່ແຂວງມື້ວານນີ້ກໍບໍ່ໄດ້ເມືອບ້ານເດ້ ມາແຕ່ແຂວງບໍ່ໄດ້ແວ່ມານີ້ເລີຍ ບໍ່ໄດ້ເມືອທາງນັ້ນ ບໍ່ໄດ້ເມືອທາງເມືອງ ກໍເລີຍບໍ່ໄດ້ຊື້ ແລ້ວກໍເລີຍບໍ່ໄດ້ໄປເອົາຢູ່ນຳຮ້ານນະ ບໍ່ມີເງິນສົດ ກໍເລີຍເອົານຳໃຫ້ບ່າວອານົງ. ຄິດວ່າໄປມື້ໜ້າ ມື້ອື່ນມື້ຮືແລ້ວຊິເຂົ້າໄປໃນເມືອງ ກໍຊິໄປແລກເອົາຢູ່ຫັ້ນ ໄປເອົາ ແບບວ່າເຂົາໂອນທາງຮ້ານເລີຍນະ. ກໍບ່າວຕູນກໍຊິເອົາໃຫ້ເລີຍນຳນ້ອງສາລີ ປະໄວ້ດົນກໍມັນຊິເສຍ ພີ່ນ້ອງເນາະ. 300,000 ກີບ 500 ບາດ ພີ່ນ້ອງເອີຍ. ຖ່າຍຮູບເລີຍເດີ. ຖ່າຍເປັນບໍ່? ຖ່າຍບໍ່ເປັນບໍ່? ເບິ່ງຊິບອກວິທີຖ່າຍກ່ອນ. ອັນນະ ມາຖ່າຍເດີ ຕົວນີ້ເດີ ສີຂາວຫັ້ນ. ນ້ອງສາລີ ໂດຍ ເອົາ ຖ່າຍຮູບເລີຍ. ໄດ້ແລ້ວ ຄັນໄດ້ແຕະແລ້ວໄດ້ແລ້ວ ໂອເຄເນາະ. ໂດຍ. ກະຈຳນວນເງິນ 300,000 ກີບ ກະພໍໄດ້ສົມທົບຈຸນເຈືອ ໂດຍ. ໃນການເຮັດເຮືອນເຮັດຊານນີ້ ຖ້າຊື້ຂອງກິນຂອງຢາກນີ້ແຫຼະ ໂຕນີ້ກໍບໍ່ໄດ້ໃຫ້ແນວອື່ນດອກ ກໍຊື້ໃຫ້ນ້ອງ. ທຳອິດນີ້ຜູ້ໃຫຍ່ເພິ່ນວ່າໃຫ້ຊື້ຊີ້ນໝູເນາະ ແຕ່ວ່າບໍ່ທັນນະນະ ກໍເລີຍ ບ່າວຕູນກໍເລີຍໄດ້ແຊັດຖາມອີກ ໄດ້ປະສານຫາອີກວ່າ ເງິນນີ້ບ່າວຕູນຍັງບໍ່ທັນໄດ້ໃຫ້ ແລ້ວຊິເຮັດຈັ່ງໃດ? ເພິ່ນກໍວ່າ ເອົາເງິນໄປໃຫ້ເລີຍ ເພິ່ນວ່າ ເອົາເງິນໄປໃຫ້ເລີຍ ເພິ່ນກໍເລີຍເອົາເງິນມາໃຫ້ເນາະ. ກະສຸດທ້າຍນີ້ກໍຢາກໃຫ້ນ້ອງສາລີຂອບອົກຂອບໃຈທາງລຸງເພິ່ນ. ໂດຍ. ກະຄືຮູ້ແຫຼະ ຕອນນີ້ລຸງເພິ່ນບໍ່ສະບາຍ ເພິ່ນ ໂດຍ ເປັນໂລກ ເອີ້ນວ່າຫົວໃຈບໍ່ນີ້ແຫຼະ ເພິ່ນບໍ່ສະບາຍ. ບ່າວຕູນກໍລົມກັບເພິ່ນກໍອີ່ຕົນ ກໍຮູ້ສຶກວ່າ ໂອ້ ຂະໜາດວ່າເພິ່ນບໍ່ສະບາຍ ແຕ່ເພິ່ນແບບຢາກຊ່ອຍນ້ອງສາລີເພິ່ນເນາະ ເພິ່ນກໍຊ່ອຍຫຼາຍເທື່ອແຫຼະ ຊ່ອຍເຂົ້າຊ່ອຍນ້ຳ ກໍຂອບໃຈເພິ່ນເລີຍ. ໂດຍ ກໍຂໍຂອບໃຈທາງລຸງເດີ ທັງທີ່ລຸງບໍ່ສະບາຍກໍຍັງໂອນເງິນຊ່ວຍຕົວນີ້ຊ່ວຍຕົວນັ້ນ ກໍຂໍຂອບໃຈຫຼາຍໆ. ຂໍໃຫ້ລຸງເຊົາໄວໆເດີ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ສົມການປາດຖະໜາ ຫຼືວ່າໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີເດີລຸງເດີ ຂໍໃຫ້ເຊົາເຈັບໄວໆ ສູ້ເດີ ເປັນກຳລັງໃຈໃຫ້ເດີລຸງ ສູ້ໆເດີລຸງ. ສູ້ໆ ເອົາ ໂດຍ ສູ້ໆ ສູ້ໆ. ເພິ່ນກະເບິ່ງຕະຫຼອດ ບ່າວຕູນລົງຄລິບປຸບ ເພິ່ນເມັ້ນເລີຍ. ໂດຍ. ເຫັນເລີຍນະ ແບບເພິ່ນເມັ້ນກ່ອນແລ້ວນະ ແບບເຫັນເລີຍນະ ເພິ່ນນະ. ດີ ກະບ່າວຕູນກໍຮູ້ສຶກແບບຊາບຊຶ້ງໃຈອີ່ຫຼີ ຂະໜາດວ່າຕົວເອງບໍ່ສະບາຍແທ້ໆແລ້ວເດ້ ຍັງຢາກຊ່ອຍເຫຼືອນະ ຢາກຊ່ອຍເຫຼືອ ເພິ່ນກໍຮັກເລີຍ ເພິ່ນຮັກນ້ອງສາລີເດ້. ໂດຍ. ລາວບໍ່ສະບາຍ ລາວກໍສົ່ງຮູບເປັນຫຍັງ ລາວວ່າເປັນພະຍາດອັນນີ້ພະຍາດອັນນັ້ນ ບ່າວຕູນຈັກຊິຊ່ອຍແນວໃດເນາະ ເຮົາກໍບໍ່ເປັນ ກໍມີແຕ່ໃຫ້ກຳລັງໃຈ. ໂດຍ. ກໍຢ່າຟ້າວທໍ້ ຢ່າຟ້າວຖອຍເນາະ. ເອົາ ສຳລັບຄລິບນີ້ບ່າວຕູນກໍບໍ່ມີຫຍັງຫຼາຍເນາະ ກໍມີແຕ່ວ່າມາໃຫ້ໝາກມ່ວງເມື່ອກີ້ນີ້ ແລ້ວກໍເອົາເງິນທາງພໍ່ໃຫຍ່ໃຫ້ນ້ອງສາລີ ກໍຕ້ອງຂອບອົກຂອບໃຈທາງລຸງເນາະ ຫຼືວ່າທາງຜູ້ໃຫຍ່ໃຈບຸນທີ່ເຊື່ອໝັ້ນ ແລ້ວກໍໄວ້ວາງໃຈທາງບ່າວຕູນ ແລ້ວກໍທີມງານທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ລຸງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ສິ່ງທີ່ເຈັບຢູ່ຕອນນີ້ ສິ່ງທີ່ເປັນຢູ່ຕອນນີ້ ກໍລຸງຢ່າຟ້າວທໍ້ ຢ່າຟ້າວຖອຍເດີ. ຈັ່ງໃດກໍຢາກໃຫ້ລຸງສູ້ ແລ້ວກໍຜ່ານຜ່າອຸປະສັກເນາະ. ເວົ້າຫຍັງບໍ່ເປັນເລີຍພີ່ນ້ອງເນາະ ກໍມັນຊາບຊຶ້ງໃຈອີ່ຫຼີພີ່ນ້ອງເນາະ. ເສຍໃຈເດ້ ແບບຊາບຊຶ້ງອີ່ຫຼີພີ່ນ້ອງເອີຍ ແບບທາງລຸງເພິ່ນຫັ້ນນະ ລາວກໍບອກແຕ່ຕອນນັ້ນແຫຼະ ລາວວ່າ ຫຼານເອີຍ ລຸງກໍບໍ່ສະບາຍ ຈົນແບບວ່າຈັ່ງໃດວະ ແບບຈົນຊິເອີ່ຍປາກວ່າ ລຸງເອີຍ ແບບວ່າບໍ່ຊ່ອຍກໍໄດ້ ເພາະວ່າລຸງກໍບໍ່ສະບາຍຫັ້ນນະ. ແຕ່ວ່າຄັນຊິວ່າຈັ່ງຊັ້ນ ເຮົາກໍປະຕິເສດນ້ຳໃຈ ມັນແຮ່ງບໍ່ຄັກອີກ ເພາະວ່າດ້ວຍຄວາມວ່າເພິ່ນກໍຕັ້ງໃຈວ່າຢາກຊ່ອຍນ້ອງສາລີຫັ້ນນະ. ຄັນສົມມຸດວ່າຕູນວ່າ ລຸງເອີຍ ບໍ່ຕ້ອງຊ່ອຍ ເອົາເງິນໂຕນັ້ນໄປປິ່ນປົວຕົວເອງຫັ້ນນະ ມັນກະເປັນການປະຕິເສດນ້ຳໃຈເພິ່ນນະ ເພາະວ່າເພິ່ນກະໃຫ້ດ້ວຍໃຈ ໃຫ້ດ້ວຍຄວາມຮັກຄວາມແພງ ເພິ່ນໃຫ້ຫັ້ນນະ. ໂດຍ. ບໍ່ແມ່ນວ່າໃຫ້ຍ້ອນວ່າ ຂ້ອຍມີເງິນຫຼາຍສ່ຳນີ້ ຂ້ອຍໃຫ້ໄດ້ ໃຫ້ເຈົ້າໄດ້ ບໍ່ແມ່ນ ແຕ່ເພິ່ນໃຫ້ດ້ວຍໃຈ ດ້ວຍ ເອີ້ນວ່າດ້ວຍຄວາມຮູ້ສຶກອີ່ຫຼີ ແບບຢາກໃຫ້ອີ່ຫຼີ ຢາກຊ່ອຍອີ່ຫຼີ. ເຖິງແມ່ນວ່າຕົວເອງບໍ່ສະບາຍ ເຈັບໄຂ້ໄດ້ປ່ວຍ ແຕ່ວ່າໄດ້ຊ່ອຍຄົນອື່ນ ແລະ ມີຄວາມສຸກ ແບບນັ້ນແຫຼະ ບ່າວຕູນເຂົ້າໃຈ. ສຳລັບຄລິບນີ້ກໍບ່າວຕູນຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ ເນາະ. ບາຍບາຍ ໄປເຮັດແຈ່ວ.